ທ່ານໂອບາມາໄດ້ຊົມເຊີຍປະທານາທິບໍດີເທນເຊນ ພ້ອມທັງທ່ານນາງອອງຊານຊູຈີ ຜູ້ນຳປະຊາທິປະໄຕຂອງມຽນມາ ສຳລັບຄວາມພະຍາຍາມຮ່ວມກັນຂອງພວກເຂົາເຈົ້າ. ເສັ້ນທາງກ້າວໄປຂ້າງໜ້າຈະເຕັມໄປດ້ວຍສິ່ງທ້າທາຍອັນໃຫຍ່ຫຼວງ ແລະ ຈະມີພວກທີ່ຕໍ່ຕ້ານພະລັງແຫ່ງການປ່ຽນແປງນີ້. ແຕ່ຂ້າພະເຈົ້າມາຢືນຢູ່ທີ່ນີ້ພ້ອມດ້ວຍຄວາມໝັ້ນໃຈ, ບາງສິ່ງບາງຢ່າງແມ່ນກຳລັງເກີດຂຶ້ນໃນປະເທດມຽນມານີ້ທີ່ຈະຕ່າວປີ້ນຄືນບໍ່ໄດ້. ແຕ່ບັນດາກຸ່ມສິດທິມະນຸດເວົ້າວ່າ ການກະບົດທີ່ກຳລັງດຳເນີນໄປຢູ່ໃນລັດກະຊິນ ທີ່ໄດ້ຍັງຜົນໃຫ້ປະຊາຊົນຫຼາຍໝື່ນຄົນຕ້ອງພັດພາກຈາກຖິ່ນອາໄສ ແລະ ຄວາມວຸ່ນວາຍລະຫວ່າງປະຊາຄົມໃນລັດຣາໄຄ ກຳລັງຂົ່ມຂູ່ຕໍ່ການປະຕິຮູບ. ການສູ້ລົບກັນລະຫວ່າງຊາວຣາໄຄ ທີ່ເປັນຊາວພຸດ ແລະ ສອງກຸ່ມມຸສລິມ ຄືຊາວໂຣຮິງຢາ ແລະ ຊາວກາມານນັ້ນ ໄດ້ເຮັດໃຫ້ຫຼາຍກວ່າ 170 ຄົນເສຍຊີວິດ ແລະ ຫຼາຍກວ່າ 100,000 ຄົນຕ້ອງພັດພາກຈາກທີ່ຢູ່, ຊຶ່ງສ່ວນຫຼາຍແມ່ນຊາວມຸສລິມ. ຟິລ ໂຣເບີດສັນ ຜູ້ອຳນວຍກຸ່ມສິ້ງຊອມສິດທິມະນຸດ Human Rights Watch ປະຈຳເອເຊຍ ເວົ້າວ່າ There's a lot of uncertainty. ມັນມີຄວາມບໍ່ແນ່ນອນຫຼາຍສິ່ງຫຼາຍປະການທີ່ເຊື່ອມໂຍງກັບບັນຫາໃຫຍ່ກ່ຽວກັບລັດຂອງບັນດາຊົນເຜົ່າເຫຼົ່ານີ້, ເຊັ່ນວ່າ ຄວາມລົ້ມເຫຼວຂອງລັດຖະບານໃນການບໍ່ສາມາດແກ້ໄຂບັນຫາໃນລັດຣາໄຄ ພ້ອມກັບການສືບຕໍ່ປະຫັດປະຫານກັບກັນໃນສົງຄາມຕໍ່ຕ້ານຊົນເຜົ່າກະຈິນນັ້ນ ກໍຖືກເບິ່ງເຫັນໂດຍກຸ່ມຊົນເຜົ່າອື່ນໆວ່າ ມັນເປັນສັນຍານເຕືອນໃຫ້ຮູ້ວ່າ ທັງໝົດນີ້ບໍ່ມີຫຍັງດີຂຶ້ນເລີຍ. Warning signs that all may not be well. ທ່ານນາງອອງຊານຊູຈີ ໄດ້ຍົກເອົາການປອງດອງກັນຂອງບັນດາຊົນເຜົ່າເປັນນະໂຍບາຍຫຼັກຂອງການໂຄສະນາຫາສຽງ, ແຕ່ບັນດານັກວິຈານໄດ້ກ່າວໂຈມຕີທ່ານນາງທີ່ບໍ່ອອກສຽງສະໜັບສະໜູນຊົນເຜົ່າໂຣຮິງຢາ ທີ່ຖືກັນວ່າເປັນຊົນເຜົ່ານ້ອຍທີ່ຖືກປະຫັດປະຫານຫຼາຍທີ່ສຸດໃນໂລກ. ພວກນັກວິເຄາະເວົ້າວ່າ ທ່ານນາງອອງຊານຊູຈີ ກຳລັງສະໜັບສະໜູນພວກຊົນເຜົ່າຊາວພຸດ ຊຶ່ງເປັນຊົນກຸ່ມໃຫຍ່ທີ່ຖືວ່າຊາວເຜົ່າໂຣຮິງຢາເປັນຄົນຕ່າງດ້າວຜິດກົດໝາຍທີ່ມາຈາກບັງກລາເດຊ. ທິຕິນັນ ພົງສຸດທິລັກ ຜູ້ອຳນວຍການສະຖາບັນຄວາມໝັ້ນຄົງ ແລະ ການສຶກສານານາຊາດທີ່ບາງກອກ. ເຈົ້າໜ້າທີ່ມຽນມາໄດ້ຂ້າມຜ່ານທ່ານນາງອອງຊານຊູຈີໃນບັນຫານີ້ ແລະ ຂ້າພະເຈົ້າຄິດວ່າເວລານີ້ທ່ານນາງແມ່ນຖືກຈຳກັດໂດຍຄວາມໃຝ່ຝັນທາງການເມືອງຂອງທ່ານນາງເອງຢູ່ໃນມຽນມາ, ຊຶ່ງທ່ານນາງໝາຍຕາໃສ່ໄຊຊະນະໃນການເລືອກຕັ້ງປີ 2015 ນັ້ນ. ສະນັ້ນ ທ່ານນາງກໍບໍ່ຢາກສ້າງຄວາມບາດໝາງແກ່ພວກສະໜັບສະໜູນທ່ານ, ແຕ່ໃນຂະນະດຽວກັນ ການລະເມີດສິດທິເຫຼົ່ານີ້ກໍເປັນເລື່ອງທີ່ຮ້າຍແຮງຫຼາຍທີ່ຈະຕ້ອງໄດ້ແກ້ໄຂ. ການກວາດລ້າງຢ່າງຮຸນແຮງຕໍ່ພວກທີ່ຄັດຄ້ານບໍ່ແຮ່ທອງແດງທີ່ໜູນຫຼັງໂດຍຈີນ ໄດ້ພາໃຫ້ເປັນຫ່ວງວ່າ ລັດຖະບານອາດຈະບໍ່ປະຕິບັດຕາມຄຳໝັ້ນສັນຍາທີ່ຈະປົກປ້ອງຂໍ້ຕົກລົງທີ່ເຮັດໄວ້ກັບລັດຖະບານຊຸດກ່ອນ. ທູຣາໂກ ຈາກບໍລິສັດ YGA Capital ເວົ້າວ່າຈະຕ້ອງມີການປະຕິຮູບການເມືອງກ່ອນ ເສດຖະກິດຈຶ່ງຈະຈະເລີນຮຸ່ງເຮືອງ. ຄວາມສ່ຽງທີ່ຈະເກີດຜົນກະທົບນັ້ນແມ່ນມີຂຶ້ນໄດ້ ຖ້າຫາກວ່າບັນດານັກລົງທຶນຈາກຕ່າງປະເທດເຂົ້າມາໃນວິທີທາງທີ່ບໍ່ຖືກຕ້ອງ. ພວກເຮົາກຳລັງເຫັນເລື່ອງນີ້ເກີດຂຶ້ນກັບບາງນັກລົງທຶນໃນປະເທດເພື່ອນບ້ານຂອງເຮົາ. ພວກເຂົາເຈົ້າມີສິດ ແລະ ເອກະສິດຫຼາຍເປັນພິເສດໃນດ້ານໂຄງລ່າງພື້ນຖານ ແລະ ຊັບພະຍາກອນທຳມະຊາດ. ພວກເຂົາເຈົ້າເຂົ້າມາສ້າງເຂື່ອນໄຟຟ້າ, ພະລັງນ້ຳ ແລະ ອື່ນໆ ແລະ ມັນເປັນສິ່ງທີ່ພວກເຂົາເຈົ້າສາມາດເອົາໄປໄດ້ ແລະ ກໍໜ້າເສຍໃຈທີ່ພວກນັກລົງທຶນເຫຼົ່ານັ້ນໄດ້ເຮັດເກີນຂອບເຂດທີ່ໃຫ້ໄວ້ ແລະ ເຮັດໄປໃນທາງຜິດ. ປະທານາທິບໍດີເທນເຊນ ໄດ້ແຕ່ງຕັ້ງທ່ານນາງອອງຊານຊູຈີ ໃຫ້ເປັນຫົວໜ້າສືບສວນສອບສວນໂຄງການບໍ່ແຮ່ທອງແດງດັ່ງກ່າວ. ການຮ່ວມມືກັນຢ່າງເປັນມິດຂອງບຸກຄົນທັງສອງ ໄດ້ແຜ້ວທາງສຳລັບການເດີນທາງທີ່ເຕັມໄປດ້ວຍຂວາກໜາມຂອງມຽນມາ ໄປສູ່ປະຊາທິປະໄຕ ທີ່ຫຼາຍຄົນຫວັງວ່າຈະນຳໄປສູ່ອະນາຄົດທີ່ສົດໃສໄດ້. ດາຣາ ບາຄາມ VOA.